ປັນຫຍັງບໍ່ນາຄືບໍ່ເອົາຮູບພວກທີ່ລຸມຕີນ້ອງອອກມາປະຈານແດ່? ສະບາຍດີທ່ານຜູ້ເບິ່ງທັງຫຼາຍ, ຄລິບນີ້ບໍ່ນາຂໍອະນຸຍາດເນາະ ມາຕອບຄຳຖາມ FC ເອື້ອຍອ້າຍນ້ອງນຸ່ງ ພໍ່ແມ່ສູ່ທຸກຄົນເນາະ ທີ່ຄອມເມັນມາບອກວ່າ ໃຫ້ບໍ່ນາເອົາຮູບໜ້າຕາຂອງພວກທີ່ລຸມຕີນ້ອງລົງແດ່ຊີ້ນະເນາະ ມາປະຈານແດ່ຊີ້ນະ. ຄືຕ້ອງບອກກ່ອນເນາະ ບໍ່ນາເຂົ້າໃຈຄວາມເຈັບແຄ້ນຂອງ FC ທຸກຄົນເນາະ ທີ່ເຫັນນ້ອງຖືກກະທຳ. ຕົວບໍ່ນາເອງເບິ່ງຄລິບທຳອິດນະ ບໍ່ນາອອກມາບອກເລີຍວ່າ ຄລິບນີ້ມັນຊິດັງ ຍ້ອນໄປເບິ່ງໂລດຄລິບບໍ່ນາ ບໍ່ນາເຄີຍເວົ້າທຳອິດເລີຍ ບໍ່ນາເຫັນມາປຶບ ບໍ່ນາກໍລົງ ບໍ່ນາກໍເວົ້າເລີຍເນາະ. ບໍ່ນາເຫັນແລ້ວບໍ່ນາກໍເວົ້າເນາະ. ແຕ່ທີນີ້ເນາະ ພີ່ນ້ອງ ກໍຄືບໍ່ນາກໍມີການທີ່ເຮັດຄລິບ ບໍ່ນາກໍມີທົງຂອງບໍ່ນາເອງຄືກັນເນາະ ເນາະ. ເປັນຫຍັງບໍ່ນາຄືບໍ່ຢາກເອົາໜ້າເຂົາໄປປະຈານເນາະ ຈັ່ງຊີ້ເນາະ ເນາະ. ບໍ່ນາຄິດວ່າທີ່ບໍ່ເອົາປະຈານ ບໍ່ນາຄິດວ່າເຈົ້າໜ້າທີ່ເພິ່ນໄດ້ກັກໄປແລ້ວນະພີ່ນ້ອງ ເພິ່ນໄດ້ຈັບໂຕໄປລຽບຮ້ອຍແລ້ວນະພີ່ນ້ອງ. ຖ້າສົມມຸດວ່າຍັງບໍ່ໄດ້ຈັບ ແລ້ວເຈົ້າໜ້າທີ່ປະກາດຕາມຫາຈັ່ງຊີ້ອີກຢ່າງໜຶ່ງ, ແຕ່ນີ້ເຈົ້າໜ້າທີ່ເພິ່ນກັກໂຕໄປບໍ່ກີ່ວັນໃນມື້ທີ່ເກີດເຫດນະ ເຈົ້າໜ້າທີ່ເພິ່ນກໍກັກໄປສັງເຕແຫຼະ ສາມຄົນເນາະ ເນາະ. ອີກຢ່າງໜຶ່ງກໍຍັງນ້ອຍໆນະເນາະ. ແລະທີນີ້ນະເນາະ ຄືຕອນກັກອີ່ຫຍັງໄປລຽບຮ້ອຍນະ ຄືທັງພໍ່ແມ່ສອງຝ່າຍ ສອງຝັ່ງສອງຝ່າຍນີ້ ເພິ່ນກໍໄດ້ໄປເຈລະຈາກັນນະພີ່ນ້ອງ ຕົກລົງກັນຈັ່ງຊັ້ນຈັ່ງຊີ້. ເຮົາກໍຄິດວ່າ ເຮົາມາເວົ້າ ເຮົາມາເລົ່າໃຫ້ຟັງ ອັບເດດໃຫ້ຟັງດີກວ່ານະພີ່ນ້ອງ. ເຮົາບໍ່ໄດ້ເອົາມາປະຈານ ບໍ່ເອົາຜູ້ໃດຜູ້ໜຶ່ງມາປະຈານນະ ພຽງແຕ່ເຮົາອັບເດດວ່າ ຕອນນີ້ຮອດໃສຮອດໃສແລ້ວ ທຸກຄົນ FC ຊິໄດ້ເບິ່ງວ່າ ຂ່າວນັ້ນເປັນຈັ່ງຊັ້ນຈັ່ງຊີ້ເນາະ. ແລ້ວກະບໍ່ນາຊິເອົາລົງແຕ່ສະເພາະຄົນທີ່ຊ່ວຍເຫຼືອນ້ອງສ່ວນຫຼາຍເນາະ ແລ້ວກະຕົວນ້ອງເອງ ຕົວນີ້ບໍ່ນາກໍເຊັນເຊີດອກ ເຊັນເຊີໜ້າ. ຄືຊ່ອງບໍ່ນາ ບໍ່ນາຊິຊົມເຊີຍ ຊິເອົາລົງແຕ່ຄົນທີ່ແບບວ່າເຮັດດີບໍ່ຊີ້ ຫຼືວ່າຄົນທີ່ແບບວ່າເຈົ້າໜ້າທີ່ເພິ່ນຍັງຕາມຫາຊີ້ ຈັ່ງຊີ້ບໍ່ນາອາດຊິເອົາລົງເນາະ ບໍ່ນາອາດຊິເອົາລົງ. ແຕ່ສຳລັບຄົນທີ່ເຈົ້າໜ້າທີ່ເພິ່ນໄດ້ກັກໂຕໄວ້ແລ້ວຊີ້ນະ ເຮົາກໍບໍ່ມີເຫດຈຳເປັນທີ່ເອົາລົງ ເພາະວ່າຢ່າງໜຶ່ງກັບເພຈຫຼາຍໆເພຈເຂົາກໍຫຼິ້ນ ເຂົາກໍໃຫ້ເຫັນໜ້າເຫັນຕາເບິດແລ້ວນະພີ່ນ້ອງເນາະ. ແລະອີກຢ່າງໜຶ່ງເນາະພີ່ນ້ອງ ກໍຄືບໍ່ນາຄິດວ່າຢ່າງໜ້ອຍເນາະ ຖ້າສົມມຸດວ່າຄະດີມັນຈົບລຽບຮ້ອຍແລ້ວ ຄືທຸກວັນນີ້ຄະດີມັນຈົບແລ້ວພີ່ນ້ອງ ເຈົ້າໜ້າທີ່ ແລ້ວກໍຄອບຄົວທັງສອງຝັ່ງສອງຝ່າຍໄດ້ເຄຍກັນເປັນທີ່ລຽບຮ້ອຍແລ້ວເນາະ ວ່າມີຄ່າປັບໃໝ ມີຫຍັງລຽບຮ້ອຍແລ້ວ ແລ້ວທັງສາມຄົນນັ້ນກໍໄດ້ຢູ່ໃນສັງເຕໄປຕັ້ງຫຼາຍວັນຢູ່ເດ້ພີ່ນ້ອງ. ດີບໍ່ດີເກືອບອາທິດຊ້ຳບໍ່ຈັກເນາະ ເປັນອາທິດພຸ້ນໃດ໋. ແລ້ວກໍອີກຢ່າງໜຶ່ງນ້ອງກໍໄດ້ອາການດີຂຶ້ນແລ້ວ ນ້ອງກໍໄດ້ມີຄົນມາຊ່ວຍເຫຼືອຫຼາຍແລ້ວເນາະ ເນາະ ນ້ອງກໍອາການດີຂຶ້ນ ນ້ອງກໍໂອເຄແລ້ວນະພີ່ນ້ອງ. ແລ້ວທີນີ້ບໍ່ນາຄິດວ່າຖ້າເຂົາອອກມາ ບໍ່ນາກໍຢາກໃຫ້ເຂົາມີທີ່ຢືນນຳນິດໜຶ່ງເນາະ ເນາະ ໃນການທຳມາຫາກິນຂອງເຂົານະພີ່ນ້ອງ. ຄົນເຮົາເຂົ້າໃຈຢູ່ ມັນມີພາດບ້າງ ມັນດີບ້າງ ມັນຊົ່ວບ້າງເນາະ ຖ້າຊົ່ວບໍ່ຫຼາຍຊີ້ນະພີ່ນ້ອງ. ຖ້າມັນເປັນທາງທຳອິດຈັ່ງຊີ້ນະ ເຮົາກໍຄວນໃຫ້ໂອກາດເຂົາ ບໍ່ໃຫ້ຫຼາຍກໍໃຫ້ໜ້ອຍໆນິດໜຶ່ງ ໃຫ້ເຂົາມີທີ່ຢືນໃນສັງຄົມນຳ ໃນຄວາມຄິດສ່ວນຕົວຂອງບໍ່ນານະ. ຈັກໜ້ອຍເຂົາຊິໄປເຮັດງານຜູ້ນີ້ ໃຜກໍບໍ່ຮັບ ໄປງານຜູ້ນີ້ໃຜກໍບໍ່ຮັບ ເຂົາຄິດວ່າເປັນຄົນນິໄສບໍ່ດີແມ່ນບໍ່ພີ່ນ້ອງ? ບໍ່ນາຄິດວ່າຈັ່ງຊັ້ນນະ ກໍເລີຍຄິດວ່າ ຢ່າງໜ້ອຍກໍໃຫ້ໂອກາດເຂົານຳເນາະ ເພາະວ່າອີກຢ່າງນ້ອງກໍໂອເຄເດ້ ນ້ອງກໍແບບສຸຂະພາບແຂງແຮງແລ້ວ ນ້ອງກໍໄດ້ຄ່າປັບໃໝ ໄດ້ມີຄົນມາຊ່ວຍເຫຼືອຫຼາຍແລ້ວຊີ້ນະ. ສຳລັບສາມຄົນນີ້ກໍ ເຮົາກໍຕ້ອງເບິ່ງວ່າຕໍ່ໄປເຂົາຊິເປັນອີກບໍ່ ຖ້າເຂົາເປັນອີກບໍ່ນີ້ ເຮົາຈັ່ງຖະຫຼົ່ມອີກທີໜຶ່ງຊີ້ ເຂົ້າໃຈບໍ່ພີ່ນ້ອງ? ເຈົ້າໜ້າທີ່ເພິ່ນຈັດການອີກທີໜຶ່ງຊີ້ນະ. ແຕ່ນີ້ແບບວ່າ ສ່ວນເຂົາອອກມາແລ້ວ ບໍ່ນາໃຫ້ເຂົາມີທີ່ຢືນໃນສັງຄົມບ້າງ ໃນການເຮັດວຽກເຮັດງານໃຫ້ພໍ່ແມ່ເຂົາ ເພາະພໍ່ແມ່ເຂົາກໍບາງຄົນກໍເປັນພຽງແຕ່ຫຼານຊີ້ພີ່ນ້ອງ ຕ້ອງລ້ຽງຫາພໍ່ເຖົ້າແມ່ເຖົ້າ ແລ້ວກໍບາງຄົນເປັນລູກ ຢ່າງບໍ່ມີພໍ່ ຫຼາຍຄົນກໍບໍ່ມີພໍ່ເນາະ ໃນເກມນີ້ນະ ເຮົາເວົ້າຕາມຄວາມເປັນຈິງເນາະ ຄືອອກມາກໍຢາກໃຫ້ນ້ອງໆນີ້ທຳມາຫາກິນ ແລ້ວເຮັດໃຊ້ໜີ້ນ້ອງແປ້ງນຳ ເພາະວ່າບາງຄົນຍັງຕິດໜີ້ນ້ອງນຳໄດ໋ ໝາຍຄວາມວ່າຍັງເຫຼືອອີກ 10 ກວ່າລ້ານ ຕ້ອງທຳມາຫາກິນ ເພາະວ່າຈະໃຊ້ຈ່າຍນ້ອງອີກຫັ້ນນະພີ່ນ້ອງ ເພາະວ່າເຂົາມີ ຄືຈັ່ງໃດ ສັນຍາກັນເດ້ວ່າປະມານເດືອນ 3 ວັນທີເທົ່າໃດແຫຼະ 15 ຫຼືວັນທີ 5 ແຫຼະ ເຂົາຊິຈ່າຍທີໜຶ່ງ ເດືອນ 4 ຈ່າຍທີໜຶ່ງຊີ້ນະພີ່ນ້ອງ. ເຮົາກໍຕ້ອງໃຫ້ທີ່ຢືນໃນສັງຄົມເຂົາບ້າງເນາະ ແມ່ນບໍ່ພີ່ນ້ອງ? ຄົນເຮົາມັນຜິດແມ່ນຢູ່ ມັນຜິດແລ້ວແຫຼະ ມັນຜິດຢູ່ແລ້ວ 100% ຢູ່ແລ້ວ ພຽງແຕ່ວ່າຖ້າເຂົາຜິດ ຄວາມຜິດນັ້ນເຂົາໄດ້ຮັບໂທດແລ້ວ ເຂົາໄດ້ຮັບໂທດຕາມກົດໝາຍແລ້ວ ອັນນີ້ກໍໂອເຄແລ້ວ ເຮົາກໍຢາກໃຫ້ສັງຄົມໃຫ້ໂອກາດເຂົາແດ່ເນາະ. ແລະອີກຢ່າງໜຶ່ງເນາະ ຄືແບບວ່ານ້ອງໆກໍຍັງບໍ່ເຖິງອາຍຸ 18 ບາງຄົນຫັ້ນນະ ການຊິມາປະຈານມັນກໍບໍ່ເໝາະສົມ ສຳລັບບໍ່ນາຄິດນະ ສ່ວນຕົວບໍ່ນາເນາະ ບໍ່ນາກໍຄິດວ່າມັນອາດຊິບໍ່ເໝາະສົມບາງຄັ້ງ ຖ້າເຮົາມາປະຈານນະ. ແລະຢ່າງໜຶ່ງກະບ່າວນາຢາກເວົ້າຊີ້ນະແມ່ນເນາະ ຄືບ່າວນາກະບໍ່ໄດ້ຢາກຊື່ຫຍັງດອກ ພຽງແຕ່ວ່າຫຼາຍໆຄົນບາງທີເຂົາບໍ່ໄດ້ກ່ຽວຂ້ອງກັບຄະດີນີ້ຊ້ຳຫັ້ນນະ ແຕ່ມັນກໍມີຫຼາຍໆເພຈເນາະ ເອົາໄປໜ້າເຂົາໄປລົງເປັນຜູ້ຍິງຈັ່ງຊີ້ນະ ບາງທີຫັ້ນນະ ບາງທີຜູ້ຍິງບາງຄົນເຂົາກໍບໍ່ໄດ້ກ່ຽວຂ້ອງຊີ້ນະ ກໍໄປບອກວ່າຄົນນີ້ນຳ ຄົນນີ້ ຄົນນີ້ຊີ້ນະ ຄືບາງທີເຂົາກໍບໍ່ໄດ້ກ່ຽວຂ້ອງໃຊ່ພີ່ນ້ອງ ແຕ່ເອົາຮູບເຂົາໄປລົງຈັ່ງຊີ້ນະ ບາງທີເປັນໝູ່ເປັນຄູ່ກັນກໍຈິງນະພີ່ນ້ອງ ເຂົາກໍບໍ່ໄດ້ກະທຳຕອນນັ້ນນະພີ່ນ້ອງ ເຂົ້າໃຈບໍ່? ຖ້າພວກຕົບມືຜືປີກອັນນີ້ບໍ່ໜ້າເຂົ້າໃຈນະ ແຕ່ບາງຄົນເຂົາພຽງແຕ່ເປັນໝູ່ກັນຢູ່ໃກ້ໆກັນ ຫຼືວ່າເປັນຄົນລະປະເທດ ຫຼືວ່າເປັນແບບວ່າ ເຂົາຈັ່ງໃດ ບໍ່ໄດ້ຢູ່ໃນເຫດການຕົງນັ້ນຫັ້ນນະ ແຕ່ມີຄົນເອົາມາລົງວ່າ ໜຶ່ງໃນຫັ້ນນີ້ ຄົນນີ້ ຄົນນັ້ນ ຄົນນີ້ນຳຫັ້ນນະພີ່ນ້ອງ ເຂົ້າໃຈບໍ່? ກາຍເປັນແບບວ່າເຂົາກໍເສຍຫາຍຫັ້ນນະພີ່ນ້ອງ. ອີກຢ່າງໜຶ່ງນີ້ມັນກໍມີ ຄລມ ຄອມ ນຳນະພີ່ນ້ອງນະ ສົມມຸດວ່ານ້ອງໆນີ້ອອກມາແລ້ວຊີ້ນະພີ່ນ້ອງ ອອກມາແລ້ວຊີ້ ນ້ອງໆເຫັນແລ້ວບໍ່ພໍໃຈເນາະ ຄົນທີ່ເອົາລົງນີ້ ກໍສາມາດໄປຟ້ອງຮ້ອງໄດ້ຢູ່ໄດ໋ພີ່ນ້ອງ ມັນກໍຊິກາຍເປັນເລື່ອງລາວທີ່ໃຫຍ່ໂຕຂຶ້ນມາອີກເນາະ. ສະນັ້ນບ່າວນາກໍເລີຍຄິດວ່າ ໜຶ່ງ ບ່າວນາຄິດວ່າເຈົ້າໜ້າທີ່ເພິ່ນໄດ້ທຳໜ້າທີ່ຂອງເພິ່ນແລ້ວ ຄືກັກໂຕໄປແລ້ວ ບໍ່ກີ່ວັນທີ່ເກີດເຫດ ເຈົ້າໜ້າທີ່ໄດ້ກັກໂຕໄປແລ້ວ. ສອງ ບ່າວນາກໍຢາກໃຫ້ໂອກາດ ມີທີ່ຢືນບ້າງໃນສັງຄົມ ບໍ່ວ່າຊິເປັນບໍ່ນ້ອຍ ບໍ່ຫຼາຍກໍໜ້ອຍນະພີ່ນ້ອງ. ສາມ ບ່າວນາກໍບອກເລີຍວ່າ ບໍ່ຢາກໃຫ້ເອົາຄົນທີ່ບໍ່ກ່ຽວຂ້ອງຫັ້ນມາລວມເນາະ. ກໍຕາມນີ້ນະເນາະ ຫຼາຍຄົນອາດຊິບໍ່ມີຄວາມຄິດເຫັນຄືບ່າວນາເນາະ ແຕ່ບ່າວນາເວົ້າໄປຈາກໃຈເນາະ ວ່າມັນຊິເປັນປະມານນີ້ ໃນຄວາມຄິດຂອງບ່າວນານະເນາະ ເພາະຄະດີມັນກໍໄດ້ຈົບໆໄປແລ້ວເນາະ ຕາມນັ້ນເດີ.